ການວິເຄາະແນວຄິດສາມລະດັບ, ວິທີຂ້າມມະຫາສະໝຸດຂອງຄົນສາມຊັ້ນຄົນ. ຄຳເວົ້າປຽບທຽບທີ່ວ່າ, ຄົນຈົນຄິດຫາທາງຍ່າງກ້າວດຽວຂ້າມມະຫາສະໝຸດ, ຄົນຊັ້ນກາງຫາທາງຊອກເຮືອຂີ່ຂ້າມມະຫາສະໝຸດ, ຄົນລວຍຫາທາງຜະລິດເຮືອກຳປັ່ນຂີ່ຂ້າມມະຫາສະໝຸດ, ເປັນການອະທິບາຍທີ່ສະຫຼາດ ແລະ ເລິກເຊິ່ງ ເພື່ອສະທ້ອນໃຫ້ເຫັນເຖິງແນວຄິດ, ວິທີການ ແລະ ຍຸດທະສາດໃນການແກ້ໄຂບັນຫາ ແລະ ການສ້າງຄວາມສຳເລັດທີ່ແຕກຕ່າງກັນຂອງຄົນໃນແຕ່ລະສະຖານະທາງສັງຄົມ. ມະຫາສະໝຸດໃນທີ່ນີ້ປຽບເໝືອນເປົ້າໝາຍທີ່ຍິ່ງໃຫຍ່ ຫຼື ຄວາມສຳເລັດທາງການເງິນ. ໜຶ່ງ, ຄົນຈົນຄິດຫາທາງຍ່າງກ້າວດຽວຂ້າມມະຫາສະໝຸດ, ແນວຄິດແບບເພິ່ງພາໂຊກຊະຕາ. ການຍ່າງກ້າວດຽວຂ້າມມະຫາສະໝຸດເປັນສິ່ງທີ່ເປັນໄປບໍ່ໄດ້ໃນຄວາມເປັນຈິງ. ມັນສະທ້ອນເຖິງແນວຄິດທີ່ຕ້ອງການຜົນລັບທີ່ຍິ່ງໃຫຍ່ໃນທັນທີ ໂດຍບໍ່ຜ່ານຂະບວນການ ຫຼື ການລົງມືເຮັດຢ່າງເປັນລະບົບ. ການລໍຄອຍໂຊກຊ່ວຍ, ແນວຄິດນີ້ມັກຈະຕິດພັນກັບການຫວັງລວຍທາງລັດ, ເຊັ່ນ ການຊື້ຫວຍ, ການພະນັນ ຫຼື ການເຊື່ອໃນໂຊກລາບວາສະໜາວ່າ ຈະມີສິ່ງມະຫັດສະຈັນເກີດຂຶ້ນ ປ່ຽນແປງຊີວິດຂອງຕົນເອງໃນພິບຕາ. ການຂາດຄວາມເຂົ້າໃຈໃນຂະບວນການ, ຍ້ອນຄວາມກົດດັນທາງການເງິນ ແລະ ການຂາດໂອກາດ, ບາງຄັ້ງເຮັດໃຫ້ບຸກຄົນບໍ່ເຫັນເສັ້ນທາງທີ່ເປັນຈິງໃນການສ້າງຄວາມສຳເລັດ. ພວກເຂົາເຫັນພຽງແຕ່ຈຸດເລີ່ມຕົ້ນ ຄືຄວາມຈົນ ແລະ ຈຸດໝາຍປາຍທາງ ຄືຄວາມລວຍ, ແຕ່ບໍ່ເຫັນຂັ້ນຕອນທີ່ຢູ່ເຄິ່ງກາງ. ຄວາມສ່ຽງສູງ, ໂອກາດສຳເລັດຕ່ຳ. ການຍ່າງກ້າວດຽວເປັນການກະທຳທີ່ມີຄວາມສ່ຽງສູງທີ່ສຸດ ແລະ ໂອກາດທີ່ຈະລົ້ມເຫຼວເກືອບ 100%. ມັນຄືການທຸ່ມເທຊັບພະຍາກອນທີ່ມີໜ້ອຍນິດໄປກັບສິ່ງທີ່ບໍ່ມີຄວາມແນ່ນອນ. ໂດຍສະຫຼຸບ, ມັນຄືແນວຄິດຂອງຜູ້ທີ່ຮູ້ສຶກໝົດຫວັງ ແລະ ເຊື່ອວ່າຕົນເອງບໍ່ສາມາດຄວບຄຸມເສັ້ນທາງຊີວິດໄດ້, ຈຶ່ງຫວັງເພິ່ງປັດໄຈພາຍນອກ ຫຼື ໂຊກຊະຕາເປັນສິ່ງດຽວທີ່ຈະນຳພາໄປສູ່ຄວາມສຳເລັດ. ສອງ, ຄົນຊັ້ນກາງຫາທາງຊອກເຮືອຂີ່ຂ້າມມະຫາສະໝຸດ, ແນວຄິດແບບຜູ້ຕາມລະບົບ. ການຊອກເຮືອເປັນວິທີການທີ່ສົມເຫດສົມຜົນ ແລະ ມີຄວາມເປັນໄປໄດ້ສູງ. ເຮືອໃນທີ່ນີ້ປຽບເໝືອນລະບົບ ຫຼື ໂຄງສ້າງທີ່ຄົນອື່ນສ້າງໄວ້ໃຫ້ແລ້ວ, ເຊັ່ນ ບໍລິສັດ, ອົງກອນ ຫຼື ອາຊີບສະເພາະທາງ. ການໃຊ້ລະບົບທີ່ມີຢູ່ແລ້ວ, ຄົນຊັ້ນກາງສ່ວນໃຫຍ່ມັກຈະເດີນຕາມເສັ້ນທາງທີ່ສັງຄົມກຳນົດໄວ້, ຮຽນໜັງສືໃຫ້ເກັ່ງ, ຈົບປະລິນຍາ ແລະ ສະໝັກເຂົ້າເຮັດວຽກໃນບໍລິສັດທີ່ໝັ້ນຄົງ. ພວກເຂົາກຳລັງຊື້ປີ້ເພື່ອຂຶ້ນເຮືອທີ່ຄົນອື່ນເປັນເຈົ້າຂອງ. ຄວາມປອດໄພ ແລະ ຄວາມໝັ້ນຄົງ. ເສັ້ນທາງນີ້ໃຫ້ຄວາມປອດໄພ ແລະ ຄວາມແນ່ນອນ. ຕາບໃດທີ່ຍັງເປັນພະນັກງານທີ່ດີ, ເຮືອ ຄືບໍລິສັດ ກໍຈະພາພວກເຂົາໄປເຖິງຈຸດໝາຍປາຍທາງ, ຄືການກະສຽນ, ຊີວິດທີ່ໝັ້ນຄົງໄດ້ຢ່າງປອດໄພ. ຂໍ້ຈຳກັດຂອງການເປັນຜູ້ໂດຍສານ. ເຖິງແມ່ນວ່າຈະປອດໄພ, ແຕ່ການເປັນພຽງຜູ້ໂດຍສານກໍມີຂໍ້ຈຳກັດ. ພວກເຂົາບໍ່ສາມາດຄວບຄຸມທິດທາງ ຫຼື ຄວາມໄວຂອງເຮືອໄດ້. ລາຍຮັບ ແລະ ຄວາມກ້າວໜ້າຈະຂຶ້ນຢູ່ກັບເຈົ້າຂອງເຮືອ, ຄືນາຍຈ້າງ ແລະ ສະພາບເສດຖະກິດ. ຫາກເຮືອລົ້ມ, ພວກເຂົາກໍຈະໄດ້ຮັບຜົນກະທົບໄປນຳ. ນີ້ຄືແນວຄິດຂອງຜູ້ທີ່ຕ້ອງການຄວາມໝັ້ນຄົງ ແລະ ຍອມແລກອິດສະຫຼະພາບໃນການຕັດສິນໃຈກັບຄວາມປອດໄພໃນການເດີນທາງຕາມເສັ້ນທາງທີ່ຄົນອື່ນຂີດໄວ້. ສາມ, ຄົນລວຍຫາທາງຜະລິດເຮືອກຳປັ່ນຂີ່ຂ້າມມະຫາສະໝຸດ, ແນວຄິດແບບຜູ້ສ້າງລະບົບ. ການຜະລິດເຮືອກຳປັ່ນເປັນຂັ້ນສູງສຸດຂອງຍຸດທະສາດ. ມັນບໍ່ແມ່ນພຽງການເດີນທາງ, ແຕ່ມັນຄືການສ້າງເຄື່ອງມື ຫຼື ສ້າງລະບົບເພື່ອການເດີນທາງດ້ວຍຕົນເອງ. ແນວຄິດແບບຜູ້ປະກອບການ ຖືແທນທີ່ຈະຊອກວຽກ, ພວກເຂົາສ້າງວຽກຂຶ້ນ. ແທນທີ່ຈະຊອກລະບົບເພື່ອເຂົ້າໄປຢູ່, ພວກເຂົາສ້າງລະບົບຂຶ້ນມາເອງ. ພວກເຂົາເບິ່ງເຫັນບັນຫາ ແລະ ສ້າງທຸລະກິດຄືເຮືອກຳປັ່ນຂຶ້ນມາເພື່ອແກ້ໄຂບັນຫານັ້ນ. ການຄວບຄຸມ ແລະ ອິດສະຫຼະພາບ. ເມື່ອເປັນເຈົ້າຂອງກຳປັ່ນ, ພວກເຂົາສາມາດຄວບຄຸມທຸກຢ່າງໄດ້, ທິດທາງ, ຄວາມໄວ, ຈຸດໝາຍປາຍທາງ ແລະ ແມ້ແຕ່ກະທັ່ງສາມາດຂາຍປີ້ໃຫ້ຜູ້ໂດຍສານ, ຄືຄົນຊັ້ນກາງ ເພື່ອສ້າງລາຍຮັບເພີ່ມ. ນີ້ຄືອິດສະຫຼະພາບທາງການເງິນ ແລະ ການຕັດສິນໃຈທີ່ແທ້ຈິງ. ການລົງທຶນໄລຍະຍາວ ແລະ ຄວາມສ່ຽງທີ່ຄິດໄລ່ໄວ້ແລ້ວ. ການສ້າງກຳປັ່ນຕ້ອງໃຊ້ເວລາ, ທຶນ ແລະ ຄວາມຮູ້ມະຫາສານ. ມັນມີຄວາມສ່ຽງໃນຊ່ວງເລີ່ມຕົ້ນ, ແຕ່ເປັນຄວາມສ່ຽງທີ່ຜ່ານການຄິດໄລ່ ແລະ ວາງແຜນມາຢ່າງດີ. ຜົນຕອບແທນຂອງມັນບໍ່ແມ່ນພຽງການຂ້າມມະຫາສະໝຸດໄດ້ຄັ້ງດຽວ, ແຕ່ສາມາດຂ້າມໄປມາໄດ້ຫຼາຍຄັ້ງ ແລະ ສ້າງມູນຄ່າໄດ້ຢ່າງບໍ່ສິ້ນສຸດ. ນີ້ຄືແນວຄິດຂອງຜູ້ສ້າງ, ຜູ້ປະກອບການ ແລະ ນັກລົງທຶນທີ່ເຂົ້າໃຈວ່າ ການເປັນເຈົ້າຂອງຊັບສິນ ຫຼື ເປັນເຈົ້າຂອງລະບົບ ຄືຫົນທາງສູ່ຄວາມຮັ່ງມີທີ່ຍືນຍົງ.